ຳລັງແລ່ນທໍ່ພີ່ນ້ອງ ກຳລັງທໍ່ນັ້ນລົງໄປ ຕໍ່ນ້ຳ. ແລ່ນທໍ່ແລ້ວ ແລ້ວກໍຕໍ່ເອົານ້ຳຈາກໜອງສະ ນີ້ພີ່ນ້ອງ ໜອງສະຢູ່ໃນຫັ້ນລະ ພານີ້ໄປນີ້ ພາອັນເຕົາຖ່ານນີ້ໄປນີ້ພີ່ນ້ອງ ເປັນໜອງສະ. ຕໍ່ສາຍທໍ່ນະພີ່ນ້ອງ ເຄິ່ງໜຶ່ງໄປຮອດໄຮ່ນາພຸ້ນແຫຼະ. ຕໍ່ສາຍທໍ່ແລ້ວກໍເອົານ້ຳລົງໄປ ແລ້ວກໍປູກແຕງໂມ ແລ້ວກໍຫົດພີ່ນ້ອງ ຫົດໃຫ້ມັນຊຸ່ມໆ ແລ້ວກໍພຸ້ນແຫຼະ ປະມານທິດໜຶ່ງພຸ້ນແຫຼະ ຈຶ່ງຫົດເມີອີກພີ່ນ້ອງ. ມີແຕ່ວ່າຕອນເຮົາປູກທຳອິດນີ້ ເຮົາຫົດກ່ອນ ຫົດໃຫ້ມັນຊຸ່ມໆເບິດ ແລ້ວກະອີກທິດໜຶ່ງ ອີກອັນທິດໜຶ່ງພຸ້ນແຫຼະພີ່ນ້ອງເອີຍ ຈັ່ງຊິຫົດເມີພີ່ນ້ອງ. ຜູ້ຮ້ອງກໍຮ້ອງ ຂອງເຂົ້າມາ ກຳລັງຖ່າຍຄລິບຢູ່ວ່າຊັ້ນ. ໄປເບິ່ງກັນພີ່ນ້ອງເດ້ ສາວຜູ້ໄທຊິເອົາໂຕນີ້ໄປພີ່ນ້ອງ. ເອົາຝຸ່ນນີ້ເອົາລົງໄປກ່ອນ ເອົາປຸຍໃສ່ກ່ອນພີ່ນ້ອງ ເອົາປຸຍໃສ່. ເປີດອັນນັ້ນນະທີ ບົງລະຄຸມ ບົງລະຄຸມ. ເປີດກ້ອງນ້ຳໄວ້ແລ້ວບໍ່? ເປີດກ້ອງນ້ຳບໍ່? ເປີດໄວ້ເລີຍບໍ່? ເອົາປຸຍໃສ່ຄຸມລະບົງເນາະ. ນີ້ຝຸ່ນກໍເອົາມາພ້ອມ ແລ້ວກໍມາຄົນໆ ແລ້ວກໍປູ ແລ້ວກໍເອົາຝຸ່ນໂຕນີ້ປົກ ຝຸ່ນໂຕນີ້ລະປົກ ປົກເທິງ. ເດ້ ສາຍຢາງຕໍ່ລົງມາ ຕໍ່ນ້ຳລົງອ່າງນີ້ ແລ້ວກໍຕັກເອົາຢູ່ນີ້ໄປຫົດນະພີ່ນ້ອງ. ບົງຕັກກິນອັນນີ້ແຫຼະພີ່ນ້ອງ ບົງຕັກແກງນີ້ແຫຼະ. ເລີຍຄຸມໜຶ່ງພີ່ນ້ອງ ເລີຍຊາວຜູ້ໄທບໍ່ທັນເຊ ຊາວຜູ້ໄທໄປເຊກ່ອນ. ເຊີໂບງໜຶ່ງນະພີ່ນ້ອງເດີ ປຸຍນີ້ເຊີໂບງໜຶ່ງ ຝຸ່ນນີ້ເຊີສອງກອບ ເຫັນບໍ່ ຊາວຜູ້ໄທເອົາລົງຄລິບຕົວກ່ອນນະ ຊາວຜູ້ໄທເອົາຝຸ່ນຂີ້ງົວເຊີເດ້. ນີ້ກໍກຽມມາຄົນໆເຂົ້າກັນ ແລ້ວກໍນີ້ກໍກຽມປູແຕງໂມແລ້ວນີ້ພີ່ນ້ອງເອີຍ. ຊິໃຫ້ເບິ່ງຕໍ່ໄປພີ່ນ້ອງ ຄົນມັນເຂົ້າກັນພີ່ນ້ອງ. ບໍ່ແລ້ວ ເປັນມືກອງເຂົາເຈົ້າປູກນະ. ໂອ້ ເປັນມືກອງກໍໄດ້. ເຮັດຈັ່ງໃດ ບອກພີ່ນ້ອງເບິ່ງນຳໄດ້ໄໝ? ເບິ່ງກໍໄດ້. ເຮັດເປັນອະມອງອະມອງບໍ່ນີ້ຫວາ? ໂອ້ຍ. ຄຸມລະຈັກເມັດ? 5 ເມັດ. ຕົວນັ້ນເຮົາຕອນອອກ. ປູກເຜື່ອໄວ້ເນາະ. ລົບອອກກໍໄດ້. ຫຼາຍ. ໜໍ່ເມັດແຕງໂມ. ໂອ້ ເຮົາຍັງບໍ່ຊຳນານເທື່ອໃດ໋. ຍັງປູກນະ. ຍັງບໍ່ຊຳນານເທື່ອ ມືອາຊີບປູກກ່ອນ. ຝຸ່ນມາ. ເອົາຝຸ່ນມາປົກບາດນີ້ພີ່ນ້ອງເອີຍ ປູກກ່ອນ ປູກແລ້ວ ແລ້ວກໍເອົາຝຸ່ນມາປົກບາດນີ້. ກວາດ ກວາດໃຫ້ມັນເປັນອາມອງກ່ອນພີ່ນ້ອງ. ຢາຍເຮັດເປັນສີ່ແຈກ ແລ້ວກໍໄວ້ຕົວກາງຕົວໜຶ່ງເນາະ. ປູກ 5 ເມັດ. ເອົາຝຸ່ນໄປເຊີ ເອົາຝຸ່ນມາເຊີກ່ອນພີ່ນ້ອງເອີຍ. ລົດໄຖແລ້ວ. ເອົານ້ຳມາລົດໄຖເຊີອີກກ່ອນພີ່ນ້ອງ ຢ້ານມົດຄາບໄປ. ນີ້ປູກ 5 ເມັດ 5 ເມັດ ປາດເອົາກ່ອນ. ເຜື່ອໄວ້. ເມັດມັນບໍ່ໄດ້ສຽບເດີພີ່ນ້ອງເດີ ປະນອນລົງເລີຍເດ້ ບໍ່ໄດ້ສຽບໄດ້ຫຍັງ ປະມັນນອນລົງເລີຍ. ເລີ່ມປົກຝຸ່ນແລ້ວພີ່ນ້ອງ ປູກແລ້ວ ແລ້ວກໍປົກຝຸ່ນເລີຍບັດນີ້. ເພາະວ່າເມັດມັນໄປເຊີກັນ. ເອົາຝຸ່ນປົກໄວ້ ຢ້ານເມັດມັນສະດອນໄປຫາກັນພີ່ນ້ອງເອີຍ. ນີ້ ແລ້ວຕອນນີ້ປູກສຳເລັດເນາະ ເຫຼືອແຕ່ຫົດແມ່ນບໍ່ບາດນີ້? ຝຸ່ນປົກແລ້ວກໍສຳເລັດ ເຫຼືອແຕ່ຫົດແລ້ວພີ່ນ້ອງເອີຍ ບາດນີ້ ຫົດແລ້ວກໍເປັນສິດສຳເລັດເລີຍ. ຫົດໃຫ້ມັນຊຸ່ມໆ ແລ້ວກໍປະໄວ້ອີກທິດໜຶ່ງ ຈັ່ງຫົດມືອີກພີ່ນ້ອງເອີຍ. ພຸ້ນ ອ້າຍເຄີຍປູກໄປທາງໜ້າ. ນະ ເຮົາເບິ່ງຕອນຫົດອີກເດີພີ່ນ້ອງເດີ. ຕອນນີ້ນະ ໄວ້ກ່ອນເນາະ ໃຫ້ເບິ່ງຕອນຫົດກ່ອນ. ຕອນນີ້ກຽມປູກກ່ອນ ສາວຜູ້ໄທກໍປູກກ່ອນ. ຊິຖ່າຍຕອນຫົດໃຫ້ເບິ່ງເດີພີ່ນ້ອງເດີ. ຕອນສຸດທ້າຍພີ່ນ້ອງ ຂັ້ນຕອນນີ້ ຂັ້ນຕອນສຸດທ້າຍຫົດ. ນີ້ຫົດໃຫ້ມັນຊຸ່ມໆ ຫົດປະໄວ້ໃຫ້ມັນຊຸ່ມໆ. ຫຼັງຈາກມັນຊຸ່ມແລ້ວກະປະໄວ້ເປັນອາທິດໜຶ່ງ ຈຶ່ງຫົດເມີອີກພີ່ນ້ອງເອີຍ. ປະໄວ້ອີກອາທິດໜຶ່ງ ຈຶ່ງຫົດເມີອີກ. ເອົາ ຄລິບນີ້ກໍເບິດສ່ຳນີ້ແຫຼະເດີພີ່ນ້ອງເດີ. ເບິ່ງສ່ຳນີ້ແຫຼະພີ່ນ້ອງເດີ. ສາວຜູ້ໄທຊິໄປປູກຕໍ່ກ່ອນເດີ. ໝົດກອງກໍຍັງປູກບໍ່ແລ້ວອີກພີ່ນ້ອງ. ຍັງກົມປູກຢູ່. ໂຕນີ້ມັນຈຸທີ່ປູກແລ້ວ ແລ້ວຫົດນ້ຳໃສ່ລະ. ອັນນີ້ຊິໄປປູກຕໍ່ກ່ອນ ໄປເອົາຝຸ່ນເສີມຕໍ່ກ່ອນພີ່ນ້ອງເອີຍ. ສາວຜູ້ໄທໄປສ່ຳນີ້ເດີພີ່ນ້ອງເດີ. ຜູ້ໃດມັກກໍຢ່າລືມພີ່ນ້ອງເດີ ກົດຕິດຕາມ ກົດກະດິ່ງພ້ອມເດີພີ່ນ້ອງເດີ. ສາວຜູ້ໄທໄປກ່ອນພີ່ນ້ອງ.